ສະບາຍດີ, ກັບມາພົບກັບໂຄຊຫານອີກເທື່ອໜຶ່ງ. ສຳລັບຄລິບນີ້ຈະເປັນການອະທິບາຍກ່ຽວກັບການເລີ່ມຕົ້ນໃນການສ້າງກຳໄລຂາຍປີກໂດຍການໃຊ້ໂຊຊຽວເຊລລິງ ຫຼືເວົ້າອີກແບບໜຶ່ງກໍແມ່ນການນຳໃຊ້ເຟສບຸກສ່ວນຕົວທີ່ເຮົາມີຢູ່ແລ້ວ ມາເຮັດໂພສແລ້ວສ້າງກຳໄລໂດຍທີ່ບໍ່ຈຳເປັນຕ້ອງມີການລົງທຶນກ່ອນ. ສຳລັບຄົນໃໝ່ທີ່ຍັງບໍ່ເຄີຍເຮັດໂພສມາກ່ອນ, ແນະນຳໃຫ້ທ່ານຕັ້ງໃຈເບິ່ງ ແລະ ປະຕິບັດຕາມຂັ້ນຕອນທີ່ແນະນຳຢູ່ໃນຄລິບ. ເມື່ອເບິ່ງຈົບແລ້ວ, ທ່ານຈະສາມາດເຮັດໂພສໂດຍຕົວຂອງທ່ານເອງ ແລະ ສາມາດສ້າງກຳໄລຈາກການເຮັດໂຊຊຽວເຊລລິງໄດ້ຢ່າງແນ່ນອນ. ສຳລັບຄົນເກົ່າທີ່ເຄີຍເຮັດໂພສມາກ່ອນແລ້ວ, ຢາກໃຫ້ຕັ້ງໃຈທຳຄວາມເຂົ້າໃຈຕື່ມອີກ, ແລ້ວນຳໄປສິດສອນທີມງານຂອງຕົວເອງ ໃຫ້ເຮັດໂພສທີ່ຖືກວິທີ ແລະ ໄດ້ຮັບຜົນຮັບຫຼາຍກວ່າເກົ່າອີກເນາະ. ກ່ອນອື່ນກໍຢາກໃຫ້ທຸກຄົນທຳຄວາມເຂົ້າໃຈກັບພາບລວມຂອງທຸລະກິດຂອງເຮົາເສຍກ່ອນ. ທຸລະກິດຂອງເຮົານີ້ແມ່ນເລີ່ມຈາກທີ່ເຮົາເຮັດໂພສລົງໄປໃນໜ້າເຟສບຸກຂອງເຮົາ. ຕໍ່ມາເພື່ອນໃນເຟສບຸກຂອງເຮົາຈະເຫັນໂພສແລ້ວເກີດຄວາມສົນໃຈໃນສິນຄ້າ ແລ້ວເກີດມີການສັ່ງອໍເດີເຂົ້າມາ. ຈາກນັ້ນເຮົາພຽງແຕ່ເກັບເງິນຈາກຜູ້ທີ່ສັ່ງອໍເດີເຂົ້າມາ ແລ້ວໂອນເງິນໄປຫາບໍລິສັດ. ທຸລະກິດຂອງເຮົາຈະເລີ່ມຈາກການທີ່ເຮົາເຮັດໂພສລົງໄປໃນເຟສບຸກ. ຕໍ່ມາເພື່ອນຂອງເຮົາກໍຈະເຫັນ ແລະ ເກີດຄວາມສົນໃຈໃນສິນຄ້າ ແລະ ຈະມີຄົນສັ່ງອໍເດີເຂົ້າມາ. ຈາກນັ້ນເຮົາພຽງແຕ່ເກັບເງິນຄ່າສິນຄ້າແລ້ວສັ່ງຊື້ສິນຄ້າຈາກບໍລິສັດ. ຕໍ່ຈາກນັ້ນບໍລິສັດຈະເປັນຜູ້ແພັກຂອງແລ້ວສົ່ງສິນຄ້າໄປຫາລູກຄ້າຂອງເຮົາໂດຍກົງ, ໂດຍທີ່ເຮົາບໍ່ຈຳເປັນຈະຕ້ອງໄປແພັກເຄື່ອງໃຫ້ເສຍເວລາ. ໜ້າທີ່ຂອງເຮົາຕໍ່ໄປແມ່ນຫຍັງ? ໜ້າທີ່ຂອງເຮົາແມ່ນການຕິດຕາມຜົນວ່າລູກຄ້າໄດ້ຮັບສິນຄ້າແລ້ວຫຼືຍັງ, ໄດ້ລອງໃຊ້ສິນຄ້າແລ້ວຫຼືຍັງ ແລະ ໃຊ້ສິນຄ້າຖືກວິທີບໍ່, ໄດ້ຮັບຜົນຮັບບໍ່ ແລະ ມື້ໃດຕ້ອງການສັ່ງສິນຄ້າເພີ່ມອີກບໍ່ເນາະ. ອັນນີ້ແມ່ນພາບລວມໃນການເຮັດທຸລະກິດ. ກ່ອນທີ່ເຮົາຈະທຳການໂພສລົງໄປໃນເຟສບຸກຂອງເຮົາເນາະ, ກໍຢາກໃຫ້ທຸກຄົນກັບເຂົ້າມາເບິ່ງ, ກວດເບິ່ງເຟສບຸກຂອງເຮົາເສຍກ່ອນເນາະວ່າມັນເປັນຈັ່ງໃດເນາະ, ເພາະວ່າເຮົາຈະນຳໃຊ້ເຟສບຸກສ່ວນຕົວຂອງເຮົານີ້ແທນຮ້ານຂາຍເຄື່ອງຂອງເຮົາຮ້ານໜຶ່ງເນາະ. ເຮົາຈຳເປັນຈະຕ້ອງເຮັດໃຫ້ໜ້າຮ້ານຂອງເຮົານີ້ມີຄວາມສວຍງາມ, ໜ້າເບິ່ງ, ໜ້າເຂົ້າໄປ ແລະກະໜ້າຕັດສິນໃຈທີ່ຈະຊື້ເຄື່ອງ. ເຮົາມາເລີ່ມຈາກການເບິ່ງຮູບໂປຣໄຟລ໌ຂອງເຮົາກ່ອນເນາະວ່າໄດ້ໃຊ້ຮູບຂອງຕົວເອງຫຼືບໍ່. ອັນນີ້ມັນສຳຄັນຫຼາຍເນາະ, ການໃຊ້ຮູບຕົວເອງກໍປຽບສະເໝືອນການສະແດງຕົວຕົນຂອງຕົວເອງໃຫ້ຜູ້ອື່ນຮູ້ວ່າອັນນີ້ແມ່ນຮ້ານຂອງເຮົາ, ເຮົາເປັນເຈົ້າຂອງຮ້ານເນາະ. ເຈົ້າຂອງຮ້ານຕ້ອງເປັນຄົນທີ່ຍິ້ມແຍ້ມແຈ່ມໃສເນາະ, ອັດທະຍາໄສດີ ຫຼືວ່າໜ້າຄົບຫາເນາະ, ໜ້າຄົບຄ້າສະມາຄົມນຳເນາະ. ຮູບພື້ນຫຼັງນີ້ກໍສຳຄັນຄືກັນເນາະ, ບໍ່ແມ່ນຊິເອົາຮູບສັດ, ຮູບທຳມະຊາດຫຍັງມາໃສ່ເນາະ, ຄວນທີ່ຈະເອົາຮູບທີ່ບົ່ງບອກເຖິງຕົວຕົນຂອງເຮົາທີ່ແທ້ຈິງເນາະ. ສຳລັບຄົນທີ່ມີຄອບຄົວແລ້ວເນາະ, ກໍອາດຈະໃສ່ຮູບຂອງຕົນເອງ, ໃສ່ຮູບຄອບຄົວພາກັນໄປທ່ຽວເນາະ, ສະແດງເຖິງໄລຟ໌ສະໄຕລ໌ຂອງເຮົາເອງເນາະ, ໃຫ້ຄົນອື່ນໄດ້ຮູ້ວ່າເຮົາເປັນຄົນຈັ່ງໃດ. ເມື່ອເຂົາສົນໃຈໃນສິນຄ້າ, ເຂົາຈະໄດ້ຕັດສິນໃຈຊື້ຂອງເຮົາໄດ້ງ່າຍ, ບໍ່ຕ້ອງກັງວົນວ່າຈະໄປຊື້ເຄື່ອງກັບຄົນໂລໆເລໆເນາະ. ສຳລັບຄົນເນາະທີ່ວ່າຫ່າງຫາຍຈາກການໂພສ ຫຼືວ່າບໍ່ໄດ້ເຄື່ອນໄຫວເຟສບຸກມາໄລຍະໜຶ່ງແລ້ວເນາະ ຫຼືວ່າຂາດການເຄື່ອນໄຫວເຟສບຸກມາໄລຍະໜຶ່ງແລ້ວ, ກ່ອນທີ່ຈະໂພສສິນຄ້າເນາະ ຢາກໃຫ້ທຸກຄົນເຮັດໂພສສ່ວນຕົວກ່ອນຢ່າງຕ່ຳ 5 ເຖິງ 10 ໂພສເນາະ, ເຮັດທຸກໆມື້ເນາະ. ຖາມວ່າຄວນຈະໂພສເລື່ອງໃດ? ບາງຄົນອາດຈະບໍ່ຄ່ອຍຖະໜັດເລື່ອງການໂພສຕ່າງໆເນາະ, ແນະນຳໃຫ້ໂພສໃນສິ່ງທີ່ເຮົາມັກເນາະ, ສິ່ງທີ່ເຮົາສົນໃຈແທ້ໆເນາະ ຫຼືວ່າແຊວິດີໂອຕ່າງໆ, ບໍ່ວ່າຈະເປັນເລື່ອງຕະຫຼົກເນາະ, ໂພສເລື່ອງອາຫານການກິນບໍ ຫຼືວ່າໂພສຄຳເວົ້າຂອງຄົນດັງໆເນາະ ທີ່ໜ້າສົນໃຈເນາະ. ກໍແນະນຳໃຫ້ເຮັດຢ່າງຕ່ຳ 5 ເຖິງ 10 ໂພສເສຍກ່ອນ ເພື່ອສ້າງປະຕິສຳພັນກັບໝູ່ເພື່ອນທີ່ຢູ່ໃນເຟສຂອງເຮົາເສຍກ່ອນ. ສຳລັບຄົນທີ່ວ່າເຮັດໂພສຢູ່ເປັນປະຈຳເນາະ ກໍຢາກໃຫ້ກັບມາທົບທວນເບິ່ງກ່ອນວ່າໂພສທີ່ເຮົາເຮັດທຸກມື້ຫັ້ນນະ ມັນເປັນໂພສທີ່ວ່າມີຄຸນນະພາບຫຼືບໍ່ເນາະ, ເປັນໂພສຂີ້ເຫຍື້ອຫຼືບໍ່ເນາະ. ໂພສຂີ້ເຫຍື້ອໃນທີ່ນີ້ເຮົາໝາຍເຖິງໂພສທີ່ກໍ່ໃຫ້ເກີດບັນຫາການຖົກຖຽງກັນໃນສັງຄົມເນາະ, ບໍ່ວ່າຈະເປັນເລື່ອງການເມືອງ, ເລື່ອງສາສະໜາ ຫຼືວ່າເລື່ອງຂໍ້ຂັດແຍ່ງຕ່າງໆເນາະ, ເຮົາເອີ້ນວ່າໂພສຂີ້ເຫຍື້ອເນາະ. ເຮົາບໍ່ຄວນທີ່ຈະໂພສເລື່ອງເຫຼົ່ານີ້ເນາະ. ໂພສທີ່ເຮົາຄວນຈະເຮັດນີ້ແມ່ນໂພສທີ່ວ່າໃຫ້ທັດສະນະຄະຕິໃນເຊີງບວກຫຼາຍກວ່າເນາະ, ບໍ່ວ່າຈະເປັນເລື່ອງຕະຫຼົກບໍເນາະ, ເລື່ອງໃຫ້ແຮງບັນດານໃຈ, ໃຫ້ກຳລັງໃຈກັນເນາະ ຫຼືວ່າເລື່ອງໄລຟ໌ສະໄຕລ໌ຕ່າງໆ. ອັນນີ້ເປັນເລື່ອງທີ່ເຮົາຄວນທີ່ຈະເຮັດ. ເມື່ອຄົນອື່ນເຫັນໂພສຂອງເຮົາແລ້ວ ມັນຈະບົ່ງບອກເຖິງນິໄສໃຈຄໍຂອງຕົວຕົນຂອງເຮົາເນາະ, ກະສົ່ງຜົນສະທ້ອນໃຫ້ກັບຄົນທີ່ວ່າຢາກຈະເປັນລູກຄ້າຂອງເຮົາ, ໃຫ້ເຂົາມີຄວາມໄວ້ວາງໃຈເຮົາຫຼາຍຂຶ້ນເນາະ. ເຮົາມາເບິ່ງສະຖິຕິ ແລະ ປັດໄຈທີ່ກ່ຽວຂ້ອງກັບຍອດຂາຍທີ່ຈະເກີດຂຶ້ນໃນການໂພສຂອງເຮົາເນາະ. ແນ່ນອນວ່າການທີ່ເຮົາຈະໄດ້ຍອດຂາຍ ຈາກການໂພສຂອງເຮົານີ້ ມັນມີຫຼາຍປັດໄຈທີ່ກ່ຽວຂ້ອງເນາະ, ບໍ່ວ່າຈະເປັນຈຳນວນຄົນທີ່ຕິດຕາມຢູ່ເທິງເຟສບຸກຂອງເຮົາມີຫຼາຍມີໜ້ອຍສ່ຳໃດເນາະ, ຫຼືວ່າຄວາມຖີ່ໃນການໂພສ ເຮົາໄດ້ໂພສສະໝ່ຳສະເໝີຫຼືບໍ່, ໂພສທຸກມື້ຫຼືບໍ່ເນາະ. ນອກຈາກນັ້ນເນາະ, ນອກຈາກການໂພສແລ້ວ ເວລາໝູ່ໂພສນີ້ ເຮົາມີການໄປກົດໄລ້, ມີການໄປກົດຄອມເມັນໃຫ້ໝູ່ຫຼືບໍ່ເນາະ, ເຮົາມີການປະຕິສຳພັນກັບຄົນອື່ນຫຼືບໍ່. ອັນນີ້ມັນຈະສົ່ງຜົນໂດຍກົງເນາະ, ເວລາເຮົາໂພສ ຖ້າເຮົາມີການປະຕິສຳພັນກັບໝູ່ເຮົາຫຼາຍສ່ຳໃດເນາະ, ໝູ່ຂອງເຮົາກໍຈະມີໂອກາດເຫັນໂພສເຮົາຫຼາຍຂຶ້ນສ່ຳນັ້ນ. ເຮົາມາເບິ່ງວ່າຈຳນວນຜູ້ຕິດຕາມກັບຍອດຂາຍນີ້ ມັນມີຄວາມສຳພັນກັນຈັ່ງໃດເນາະ. ຕາມສະຖິຕິທີ່ເກັບມາໄດ້ເນາະ, ຈຳນວນຍອດຂາຍທີ່ເກີດຂຶ້ນແມ່ນເທົ່າກັບ 5% ຂອງຜູ້ທີ່ຕິດຕາມຢູ່ໃນເຟສບຸກຂອງເຮົາ. ສົມມຸດວ່າເຮົາຕ້ອງການຂາຍ 10 ຫຼອດ, ຈຳເປັນທີ່ເຮົາຈະຕ້ອງມີຜູ້ຕິດຕາມຢ່າງຕ່ຳ 200 ຄົນ. ຢາກຂາຍໄດ້ 25 ຫຼອດ, ເຮົາຈະຕ້ອງມີຜູ້ຕິດຕາມ 500 ຄົນ. ຖ້າຕ້ອງການຂາຍ 50 ຫຼອດ, ເຮົາຈະຕ້ອງມີຜູ້ຕິດຕາມຢ່າງຕ່ຳ 100 ຄົນເນາະ. ຖ້າຕ້ອງການຂາຍ 100 ຫຼອດ, ແນ່ນອນວ່າເຮົາຈະຕ້ອງມີຜູ້ຕິດຕາມຢ່າງຕ່ຳ 2,000 ຄົນເນາະ. ອັນນີ້ແມ່ນເຫດຜົນໜຶ່ງເນາະ ທີ່ວ່າເປັນຫຍັງເຮົາຈຳເປັນຈະຕ້ອງເຮັດໃຫ້ເຟສບຸກຂອງເຮົາ, ໂປຣໄຟລ໌ຂອງເຮົານັ້ນໜ້າເຊື່ອຖືເນາະ, ເຮັດໃຫ້ຮ້ານຂອງເຮົາສະອາດສະອ້ານ, ເປັນຕາຢາກເຂົ້າໄປຢ້ຽມຢາມ, ເປັນຕາຢາກຄົບຫາ, ຢາກເປັນໝູ່ນຳ, ຢາກຕິດຕາມນຳເນາະ. ອັນນີ້ມັນຈະສົ່ງຜົນໃຫ້ຍອດຂາຍຂອງເຮົານີ້ເກີດຂຶ້ນ. ຖ້າເຮົາມີຜູ້ຕິດຕາມຫຼາຍສ່ຳໃດ, ຍອດຂາຍຂອງເຮົາກໍຈະສູງຂຶ້ນສ່ຳນັ້ນ. ໃນການເຮັດໂຊຊຽວເຊລລິງຕາມລະບົບຂອງພວກເຮົາເນາະ, ຫຼັງຈາກທີ່ໂພສລົງໄປແລ້ວ, ພວກເຮົາຈະມີທີມງານຣີວິວສິນຄ້າມືອາຊີບ ທີ່ວ່າໄດ້ເຄີຍໃຊ້ສິນຄ້າຕົວຈິງມາແລ້ວເນາະ, ມາຊ່ອຍຄອມເມັນ, ຊ່ອຍຣີວິວສິນຄ້າໃຫ້ພວກເຮົາເນາະ. ເພາະສະນັ້ນ ການຕັ້ງຄ່າເຟສບຸກ ເພື່ອໃຫ້ທຸກຄົນສາມາດຄອມເມັນໄດ້ ຈຶ່ງເປັນຂັ້ນຕອນທີ່ສຳຄັນທີ່ສຸດເນາະ. ໂດຍເຮົາຈະແບ່ງອອກເປັນສອງກຸ່ມເນາະ, ກຸ່ມທຳອິດແມ່ນກຸ່ມທີ່ໃຊ້ iOS ໝາຍເຖິງຜູ້ທີ່ໃຊ້ iPhone, iPad ຕ່າງໆເນາະ, ໃຫ້ທຳການຕັ້ງຄ່າຕາມຮູບເບື້ອງຊ້າຍມືເລີຍເນາະ. ອີກກຸ່ມໜຶ່ງແມ່ນກຸ່ມທີ່ໃຊ້ປະຕິບັດການ Android ບໍ່ວ່າຈະເປັນ Samsung, Huawei, Oppo ແມ່ນໃຫ້ທຳການຕັ້ງຄ່າຕາມຮູບເບື້ອງຂວາມືເລີຍເນາະ. ເລີ່ມຕົ້ນແມ່ນເຂົ້າໄປໃນປຸ່ມທີ່ຢູ່ເບື້ອງຂວາມືກ່ອນເນາະ. ຈາກນັ້ນໃຫ້ເຂົ້າໄປທີ່ເມນູທີ່ມີຄຳວ່າ ທາງລັດຄວາມເປັນສ່ວນຕົວເນາະ. ແລ້ວລົງໄປທາງລຸ່ມຈະມີຄຳວ່າການຕັ້ງຄ່າເພີ່ມເຕີມ. ກົດເຂົ້າໄປແລ້ວຈະມີຄຳວ່າໂພສສາທາລະນະ, ໃຫ້ເຂົ້າໄປໃນບ່ອນນີ້ເລີຍ. ສັງເກດເບິ່ງສາມຈຸດທີ່ເປັນຄຳວ່າສາທາລະນະເນາະ. ການຕັ້ງຄ່າຈະຕ້ອງໃຫ້ສາມຈຸດດັ່ງກ່າວນີ້ເປັນຄຳວ່າສາທາລະນະທັງໝົດເນາະ, ໝູ່ຄູ່ຜູ້ອື່ນ ຫຼືວ່າທີມງານຣີວິວ ຫຼືວ່າລູກຄ້າຕ່າງໆ ຈຶ່ງຈະສາມາດເຂົ້າໄປຄອມເມັນເພື່ອຣີວິວສິນຄ້າ ຫຼືວ່າຖາມລາຍລະອຽດສິນຄ້າຂອງເຮົາໄດ້ເນາະ. ຖ້າວ່າບໍ່ທັນກະຄ່ອຍໆກັບໄປເບິ່ງວິດີໂອໃໝ່ເນາະ, ແລ້ວຄ່ອຍໆຕັ້ງຄ່າໃຫ້ມັນຖືກຕ້ອງຕາມຮູບທີ່ເຫັນນີ້ເລີຍເນາະ. ໃນການໂພສຂອງເຮົາເນາະ ຈະມີທັງໝົດຢູ່ສີ່ໂພສເນາະ, ໂດຍແບ່ງອອກເປັນສາມໂພສເພື່ອສ້າງຍອດຂາຍ ແລະ ອີກໜຶ່ງໂພສເປັນການໂພສເພື່ອຂະຫຍາຍສາຂາເນາະ. ເຮົາມາເບິ່ງຄວາມໝາຍຂອງໂພສທີໜຶ່ງ, ເຮົາຈະເອີ້ນວ່າ First Post ເນາະ. ໂພສທີໜຶ່ງຈະເປັນໂພສທີ່ສະແດງເຖິງຜົນຮັບທີ່ເກີດຂຶ້ນຈາກການໃຊ້ສິນຄ້າ ແລ້ວມາແບ່ງປັນປະສົບການດີໆໃຫ້ກັບໝູ່ເພື່ອນທີ່ຢູ່ໃນເຟສບຸກຂອງເຮົາເນາະ, ເຮົາບໍ່ໄດ້ມາຂາຍເນາະ. ໂພສທີສອງເຮົາເອີ້ນວ່າ Last Call Post ເນາະ. ໂພສນີ້ຈະເຮັດຫຼັງຈາກທີ່ເຮົາເຮັດໂພສທີໜຶ່ງໄປແລ້ວ 24 ເຖິງ 48 ຊົ່ວໂມງ ເພື່ອກະຕຸ້ນການຂາຍ, ເພີ່ມຍອດຂາຍຈາກໂພສທີໜຶ່ງ. ເພາະວ່າບາງຄົນຈະບໍ່ຍອມຕັດສິນໃຈຊື້ເນາະ ຖ້າເຮົາບໍ່ກຳນົດເວລາທີ່ເຮົາຈະປິດອໍເດີຕ່າງໆເນາະ, ຫຼືວ່າບາງຄົນອາດຈະສົນໃຈໃນໂພສທີໜຶ່ງທີ່ເຮົາໂພສລົງໄປແລ້ວ, ແຕ່ວ່າເວລານັ້ນອາດຈະຍັງບໍ່ວ່າງທີ່ຈະສົ່ງມາຂໍລາຍລະອຽດຕ່າງໆເນາະ. ແຕ່ພໍເວລາວ່າງພັດຫາໂພສນັ້ນແລ້ວບໍ່ເຈີເນາະ. ເພາະສະນັ້ນເຮົາຈະເຮັດໂພສທີສອງນີ້ເພື່ອໃຫ້ໂອກາດຜູ້ທີ່ພາດໂອກາດໃນໂພສທີໜຶ່ງໄປເນາະ. ໂພສທີສາມເອີ້ນວ່າ OMG Post ຫຼືວ່າ Oh my God Post. ໂພສນີ້ກໍເປັນໂພສໜຶ່ງອີກທີ່ວ່າຈະຊັບພອດໃນການສັ່ງຊື້ໃຫ້ມັນມີຍອດຂາຍເພີ່ມຂຶ້ນ. ທັນທີທີ່ມີການສັ່ງຊື້ສິນຄ້າກັບບໍລິສັດແລ້ວ, ເຮົາຈະໂພສພາບທີ່ໜ້າຕື່ນເຕັ້ນລົງໄປ, ບໍ່ວ່າຈະເປັນຍອດຂາຍທີ່ມັນເກີດຂຶ້ນເນາະ, ການສັ່ງຊື້ອໍເດີທີ່ຫຼວງຫຼາຍ ແບບທີ່ເຮົາເອງກໍຍັງຕົກໃຈເນາະ, ເພາະວ່າບາງຄົນນີ້ຈະບໍ່ຕັດສິນໃຈຊື້ ຖ້າບໍ່ເຫັນວ່າມີຄົນອື່ນສັ່ງຫຼາຍໆ ຈະບໍ່ຕັດສິນໃຈຊື້ເນາະ. ອັນນີ້ໂພສທີສາມຈະເຮັດໃຫ້ຈຳນວນຄົນທີ່ວ່າ ຖ້າບໍ່ເຫັນຜູ້ອື່ນຊື້ ຂ້ອຍກໍບໍ່ເຊື່ອເນາະ, ໄດ້ຕັດສິນໃຈງ່າຍຂຶ້ນເນາະ. ແລະ ໂພສທີສີ່ ເຂົາເອີ້ນວ່າ Referral Post. ໂຕນີ້ເນາະ ຈະເປັນໂພສທີ່ສຳຄັນທີ່ສຸດເນາະ, ເພາະວ່າມັນຈະເປັນການເພີ່ມສາຂາໃຫ້ເຮົາໃນການຂະຫຍາຍທຸລະກິດຂອງເຮົາໃຫ້ມັນເຕີບໂຕ ຫຼືວ່າສ້າງຍອດຂາຍໃຫ້ມັນ ທະວີຄູນຂຶ້ນເນາະ. ແລະ ນີ້ແມ່ນຄວາມໝາຍຂອງໂພສ ໜຶ່ງ ສອງ ສາມ ສີ່ ເຊິ່ງຢາກໃຫ້ທຸກຄົນທຳຄວາມເຂົ້າໃຈທຸກໆໂພສວ່າມັນມີຄວາມໝາຍເນາະ. ຢາກໃຫ້ທຸກຄົນເຮັດໂພສໄປນຳ ແລະ ເຂົ້າໃຈຄວາມໝາຍຂອງມັນໄປນຳເນາະ. ວັນ ແລະ ເວລາໃນການໂພສເນາະ ກໍມີຄວາມສຳຄັນຕໍ່ຍອດຂາຍທີ່ຈະເກີດຂຶ້ນໃນການໂພສຂອງເຮົາເນາະ. ຕາຕະລາງທີ່ສະແດງໃຫ້ເຫັນຢູ່ປັດຈຸບັນນີ້ແມ່ນ ພວກເຮົາໄດ້ມີການສຳຫຼວດທົດລອງຮຽບຮ້ອຍວ່າ ຖ້າໂພສຕາມເວລາທີ່ພວກເຮົາກຳນົດໄວ້ ໂອກາດທີ່ຈະໄດ້ຂາຍຈະສູງເນາະ. ຕົວຢ່າງເຊັ່ນ ວັນຈັນເຖິງວັນພະຫັດ ແມ່ນ 7 ໂມງເຖິງ 9 ໂມງ ໝາຍເຖິງເວລາກ່ອນທີ່ເຮົາຈະໄປເຮັດວຽກເນາະ, ກ່ອນທີ່ຈະເຂົ້າການ ຈະມີເວລາເບິ່ງເຟສບຸກ. ຕໍ່ມາແມ່ນ 11 ໂມງເຄິ່ງເຖິງ 1 ໂມງ, ອັນນີ້ກໍເປັນເວລາພັກທ່ຽງ ກຳລັງກິນເຂົ້າຢູ່ເນາະ. ຊ່ວງກິນເຂົ້າກໍມີໂອກາດເບິ່ງເຟສບຸກ ເປີດເບິ່ງການເຄື່ອນໄຫວເຟສບຸກໄດ້ເນາະ. ແລະ ຫຼັງຈາກເລີກການແມ່ນ 6 ໂມງເຖິງ 8 ໂມງ, ອັນນີ້ກໍເປັນເວລາທີ່ເໝາະສົມໃນການໂພສຄືກັນເນາະ. ສ່ວນວັນສຸກຈະມີເວລາດຽວແມ່ນ 10 ໂມງເຖິງ 1 ໂມງເນາະ. ສຳລັບວັນເສົາແມ່ນສອງເວລາ ແມ່ນ 10 ໂມງເຖິງ 12 ໂມງ ແລະ 4 ໂມງເຄິ່ງເຖິງ 8 ໂມງ. ສ່ວນວັນອາທິດເນາະ ມີແຕ່ 4 ໂມງເຄິ່ງເຖິງ 8 ໂມງເທົ່ານັ້ນ. ຄິດເບິ່ງເນາະ ວັນອາທິດເນາະ ບໍ່ມີຜູ້ໃດຕື່ນແຕ່ເຊົ້າມາເບິ່ງເຟສບຸກຢູ່ແລ້ວ ເພາະວັນອາທິດກໍຢາກພັກຜ່ອນເນາະ, ຕື່ນສວຍ ປະມານ 4 ໂມງເຖິງຈະມີເວລາເບິ່ງເຟສບຸກເນາະ. ອັນນີ້ກະມັນມີເຫດຜົນຂອງມັນເນາະ, ຢາກໃຫ້ປະຕິບັດຕາມຕາຕະລາງທີ່ສະແດງຢູ່ໃນປັດຈຸບັນນີ້ເນາະ, ຈະເຮັດໃຫ້ເຮົາມີຍອດຂາຍປັງໆຢ່າງແນ່ນອນເນາະ. ບັດນີ້ເຮົາມາເບິ່ງເນາະວ່າສິ່ງທີ່ຄວນເຮັດ ແລະ ບໍ່ຄວນເຮັດຢູ່ໃນໂພສເຮົາມີຫຍັງແດ່ເນາະ. ເລີ່ມຈາກສິ່ງທີ່ຄວນເຮັດກ່ອນ. ຢາກໃຫ້ທຸກຄົນທຳຄວາມເຂົ້າໃຈວ່າ ການໂພສຂອງເຮົານີ້ບໍ່ແມ່ນການໂພສເພື່ອຈະມາຂາຍສິນຄ້າເນາະ, ເຮົາຈະຂາຍແບບບໍ່ຂາຍເນາະ, ເຮົາຈະມາແບ່ງປັນຄວາມປະທັບໃຈຂອງເຮົາຊື່ໆ, ບໍ່ແມ່ນວ່າເຮົາເປັນແມ່ຄ້າຢາກມາຂາຍສິນຄ້າເນາະ. ສອງ ແມ່ນບັນຍາຍຄຸນສົມບັດຂອງສິນຄ້າເນາະ. ສາມ ແມ່ນໃຊ້ຮູບກ່ອນໃຊ້ ແລະ ຫຼັງໃຊ້ຢູ່ສະເໝີເນາະ. ແລະ ອີກສິ່ງໜຶ່ງທີ່ຄວນເຮັດນີ້ແມ່ນການເຊີນຊວນໃຫ້ລອງໃຊ້ສິນຄ້າ, ກໍຄືບອກເນາະວ່າເຮົາບໍ່ໄດ້ມາຂາຍຂອງ, ເຮົາມາແນະນຳຄວາມປະທັບໃຈເຮົາ ແລະ ຖ້າບໍ່ຕ້ອງການຢາກລອງກໍຕິດຕໍ່ມາໄດ້ເນາະ. ບາດນີ້ສິ່ງໃດທີ່ເຮົາບໍ່ຄວນເຮັດ ກໍກົງກັນຂ້າມກັບສິ່ງທີ່ຄວນເຮັດແຫຼະເນາະ, ວ່າບໍ່ຄວນໄປຕື້ເນາະ ວ່າໃຫ້ມາຊື້ນຳກັນແດ່ເດີ, ມາຊື້ຊ່ອຍແດ່ເດີ ຫຼືວ່າເຮົາບໍ່ເຮັດໂຕຄືພະນັກງານຂາຍຂອງເນາະ, ພະຍາຍາມຢ່າບອກວ່າເຮົາກຳລັງຂາຍຢາສີຟັນຢູ່ເນາະ. ແລະ ອີກຢ່າງໜຶ່ງແມ່ນເຮົາບໍ່ຄວນເວົ້າເກີນຄວາມຈິງ. ເຮົາຈະເວົ້າສະເພາະຄຸນສົມບັດ ຫຼືວ່າສັບພະຄຸນທີ່ມັນເກີດຂຶ້ນແທ້ໆເນາະ, ຈະບໍ່ເວົ້າເກີນຄວາມຈິງ ໂອເວີເກີນໄປ. ຢ່າລະບຸຊື່ສິນຄ້າວ່າມັນເປັນຍີ່ຫໍ້ໃດ. ຖ້າເຮົາລະບຸຊື່ສິນຄ້າໄປແລ້ວ ລູກຄ້າອາດຈະເກີດຄວາມສົນໃຈແລ້ວໄປເສີດເບິ່ງຢູ່ໃນອິນເຕີເນັດ, ແຕ່ສຸດທ້າຍເຂົາກໍບໍ່ຊື້ນຳເຮົາ ຫຼືວ່າອາດຈະໄປຊື້ກັບຄົນອື່ນທີ່ໃກ້ໂຕເຂົາເນາະ. ອີກຢ່າງໜຶ່ງແມ່ນບໍ່ຄວນໃສ່ລາຄາສິນຄ້າ ບໍ່ວ່າຈະເປັນຢູ່ໃນແຄັບຊັນ ຫຼືວ່າຢູ່ໃນຮູບ ຫຼືວ່າຢູ່ໃນຄອມເມັນຕ່າງໆ ກໍບໍ່ຄວນໃສ່ເນາະ. ບໍ່ໂຊຮູບສິນຄ້າຢູ່ໃນໂພສ ແລະ ບໍ່ຕອບລາຍລະອຽດສິນຄ້າຢູ່ໃນຄອມເມັນ. ຖ້າວ່າລູກຄ້າຖາມເຖິງລາຄາ ຫຼືວ່າລາຍລະອຽດສິນຄ້າ ໃຫ້ຕອບທາງອິນບັອກເອົາເນາະ. ນີ້ແມ່ນຈຸດເດັ່ນຂອງຢາສີຟັນ AP24 ທີ່ພວກເຮົານຳມາເຮັດການຕະຫຼາດໃນຄັ້ງນີ້. ບໍ່ມີສານຟອກແຂ້ວຂາວ, ບໍ່ມີເພີອອກໄຊ, ສານເຄມີຮຸນແຮງ, ບໍ່ມີນ້ຳຕານ ແລະ ແປ້ງ, ໄດ້ຮັບແປດສິດທິບັດ ແລະ ໝໍແຂ້ວໃນອາເມລິກາແນະນຳ, ປອດໄພສຳລັບເດັກນ້ອຍ, ໝາຍເຖິງເດັກນ້ອຍ 2 ປີກໍສາມາດໃຊ້ໄດ້ແລ້ວເນາະ. ກຳຈັດຄາບຫວາຍ, ຄາບກາເຟ, ຢາສູບໄດ້ດີ, ເຮັດໃຫ້ແຂ້ວຂາວເປັນທຳມະຊາດ, ກຳຈັດຄາບຫີນປູນທີ່ສະສົມ ແລະ ປ້ອງກັນການເກີດຫີນປູນອີກເນາະ. ອັນນີ້ແມ່ນຈຸດເດັ່ນຂອງຢາສີຟັນ, ເຊິ່ງເຮົາອາດຈະນຳເອົາຈຸດເດັ່ນຕ່າງໆທີ່ເຮົາມັກ, ບໍ່ຈຳເປັນຕ້ອງເອົາທຸກໆຂໍ້ເນາະ ທີ່ຢູ່ໃນນີ້ໄປໃສ່ໃນແຄັບຊັນເວລາເຮົາໂພສກໍໄດ້ເນາະ. ເລືອກເອົາແຕ່ສະເພາະທີ່ເຮົາມັກ ຫຼືວ່າເຮົາໃຊ້ແລ້ວເຮົາຖືກໃຈເນາະ ເພື່ອໄປແບ່ງປັນປະສົບການໃຫ້ກັບໝູ່ເຮົາຢູ່ໃນເຟສບຸກ. ແລະ ທີ່ເຫັນນີ້ແມ່ນໂພສທີໜຶ່ງ first post ເນາະ. ເຮົາມາເບິ່ງເລີຍວ່າໂຄງສ້າງຂອງໂພສນີ້ມັນມີຫຍັງແດ່ເນາະ. ສັງເກດເບິ່ງວ່າມັນມີໜຶ່ງ ສອງ ສາມ ສີ່ ແດງໆທີ່ອ້ອມໄວ້. ເວລາເຮົາເຮັດໂພສເນາະ ຕ້ອງເຮັດ ໜຶ່ງ ແມ່ນແບ່ງປັນປະສົບການ ຄືເຮົາບອກເລີຍວ່າເຮົາໄດ້ມາພົບກັບສິນຄ້ານີ້ຈັ່ງໃດ ແລ້ວສິນຄ້ານີ້ຫຼັງຈາກໃຊ້ແລ້ວມັນສາມາດແກ້ໄຂບັນຫາເຮົາໄດ້ ມັນສາມາດແກ້ໄຂບັນຫາຫຍັງໃຫ້ເຮົາໄດ້ເນາະ. ສອງ ແມ່ນເວົ້າເຖິງຈຸດເດັ່ນ ແລະ ສັບພະຄຸນຂອງສິນຄ້າ ຄືອະທິບາຍໄປຫວ່າງກີ້ເນາະວ່າ ຈຸດເດັ່ນຂອງສິນຄ້ານີ້ເຮົາບໍ່ຈຳເປັນຕ້ອງໃສ່ທຸກໆຂໍ້ກໍໄດ້ເນາະ, ອາດຈະເລືອກປະມານສອງສາມຂໍ້ທີ່ເຮົາມັກ ເວລາເຮົາໃຊ້ເນາະ ມັນເກີດຜົນແລ້ວເຮົາປະທັບໃຈ ເລືອກມາຈັກສອງສາມຂໍ້ກໍໄດ້ເນາະ. ສາມ ແມ່ນເຊີນຊວນໃຫ້ໝູ່ທີ່ຢູ່ໃນເຟສບຸກ ຖ້າສົນໃຈໃຫ້ມາລອງໃຊ້ນຳກັນ ແລະ ສີ່ ຮູບທີ່ໃຊ້ຕ້ອງເປັນສາມຮູບເນາະ, ຮູບທີໜຶ່ງແມ່ນຮູບຂອງເຈົ້າຂອງເອງ ຖ່າຍໃນແນວຕັ້ງ, ຮູບທີສອງແມ່ນຮູບສິນຄ້າທີ່ບໍ່ໂຊຍີ່ຫໍ້ເນາະ ແລະ ຮູບທີສາມແມ່ນຮູບແຂ້ວກ່ອນ ແລະ ຫຼັງໃຊ້. ອັນນີ້ຢາກໃຫ້ທຸກຄົນປະຕິບັດຢ່າງເຄັ່ງຄັດເນາະ ໃນການໃສ່ຮູບ, ບໍ່ໃຫ້ໃສ່ສີ່ຮູບ, ຫ້າຮູບ ຫຼືວ່າສອງຮູບ ຕາມອຳເພີໃຈເນາະ, ຢາກໃຫ້ປະຕິບັດສາມຮູບຢ່າງທີ່ແນະນຳ. ຫຼັງຈາກທີ່ໂພສລົງໄປແລ້ວ, ພວກເຮົາຈຳເປັນຈະຕ້ອງມີການຄັດລອກລິງຂອງໂພສນັ້ນເນາະ ເພື່ອໃຫ້ທີມງານຣີວິວໄດ້ເຂົ້າໄປຄອມເມັນຊ່ອຍ ເພື່ອກະຕຸ້ນໃຫ້ໂພສຂອງເຮົາມີຄົນເຂົ້າເຖິງຫຼາຍຂຶ້ນ. ຄົນທີ່ຢູ່ໃນເຟສບຸກຂອງເຮົາຈະມີໂອກາດເຫັນໂພສຂອງເຮົາຫຼາຍເນາະ ເພີ່ມຂຶ້ນຈາກ 5% ເຖິງ 85% ຖ້າວ່າໄດ້ຄອມເມັນພາຍໃນ 1 ຊົ່ວໂມງ ຢ່າງຕ່ຳ 10 ຄອມເມັນຂຶ້ນໄປເນາະ. ເພາະສະນັ້ນ ການຄັດລອກລິງແຮ່ງໄວສ່ຳໃດເນາະ ທີມງານຣີວິວຂອງເຮົາກໍຈະສາມາດຄອມເມັນຊ່ອຍໄດ້ໄວເທົ່ານັ້ນ. ຫຼັງຈາກທີ່ໂພສໄປແລ້ວ ຈຶ່ງໃຫ້ຟ້າວຄັດລອກລິງແລ້ວສົ່ງລົງກຸ່ມ ເພື່ອໃຫ້ທີມງານຣີວິວໄດ້ຣີວິວຊ່ອຍ ຄອມເມັນຊ່ອຍໃຫ້ທັນເວລາເນາະ. ວິທີການກໍເບິ່ງຕາມຮູບເລີຍເນາະ, iOS ແມ່ນເຮັດຕາມຮູບຊ້າຍມື ແລະ Android ໃຫ້ເຮັດຕາມຮູບຂວາມື. ຫຼັງຈາກຄັດລອກລິງແລ້ວ ໃຫ້ສົ່ງລິງເຂົ້າໄປໃນກຸ່ມ ແລ້ວທີມງານຣີວິວຂອງເຮົາກໍຈະສາມາດເຂົ້າໄປຊ່ອຍຄອມເມັນຢູ່ໃນໂພສຂອງເຮົາໄດ້ຢ່າງທັນທີ. ສຳລັບການເຮັດໂພສທີສອງ ຫຼືວ່າເຮັດ last call post ເນາະ ກໍບໍ່ແຕກຕ່າງຫຍັງກັບໂພສທີໜຶ່ງ. ຫຼັງຈາກທີ່ເຮັດໂພສທີໜຶ່ງໄປແລ້ວ 24 ເຖິງ 48 ຊົ່ວໂມງ ກໍເຮັດໂພສທີສອງຕໍ່ເລີຍເນາະ ເພື່ອກະຕຸ້ນການຂາຍຄືກັນເນາະ. ໂຄງສ້າງມັນກໍບໍ່ຕ່າງຫຍັງກັບໂພສທີໜຶ່ງເນາະ, ແຕ່ວ່າຈະເປັນການກຳນົດເວລາໃນການປິດອໍເດີເນາະ. ອັນທີສອງແມ່ນເວົ້າເຖິງສັບພະຄຸນ ແລະ ອັນທີສາມກໍຄືກັນ ແລະ ອັນທີສີ່ກໍຄືກັນ, ຈະແຕກຕ່າງກັນສະເພາະຮູບເນາະ. ແມ່ນຈະໃຊ້ຮູບ last call ເນາະ ເພື່ອບອກວ່າເຮົາຈະປິດອໍເດີແລ້ວ. ສ່ວນໂພສທີສາມເນາະ ກໍຄືກັນເນາະ, ຫຼັງຈາກທີ່ໂພສໂພສທີສອງໄປແລ້ວ 24 ເຖິງ 48 ຊົ່ວໂມງ ກໍເຮັດໂພສທີສາມເພື່ອກະຕຸ້ນການຂາຍອີກເທື່ອໜຶ່ງເນາະ. ແຕ່ໂຄງສ້າງຂອງໂຕນີ້ຈະແຕກຕ່າງຢູ່ບ່ອນວ່າ ເຮົາຈະໄດ້ເວົ້າເຖິງຜົນຮັບຈາກການທີ່ເຮົາແບ່ງປັນປະສົບການດີໆລົງໄປໃນເຟສບຸກແລ້ວ ຜົນທີ່ຕອບຮັບແມ່ນມັນສາມາດຊ່ອຍທາງດ້ານການເງິນຂອງເຮົາໄດ້. ບໍ່ວ່າຈະເປັນເງິນໃນການຈ່າຍຄ່ານ້ຳ ຄ່າໄຟ ຄ່າຮຽນເພີ່ມ ຫຼືວ່າຊື້ຂອງຂວັນໃຫ້ໂຕເອງ ຂອງຂວັນໃຫ້ລູກເຕົ້າຕ່າງໆເນາະ. ເຮົາບໍ່ຄວນເວົ້າໃຫ້ມັນໂອເວີຈົນເກີນໄປ ເພາະວ່າເງິນທີ່ໄດ້ມາມັນບໍ່ໄດ້ຫຼວງຫຼາຍເຖິງຂັ້ນຊື້ລົດຊື້ລາງໄດ້ເນາະ. ແລະ ສິ່ງໜຶ່ງທີ່ບໍ່ຢາກໃຫ້ທຸກຄົນເຮັດແມ່ນການໂຊເງິນ ຫຼືວ່າບິນຕ່າງໆເນາະ, ການໂອນເງິນຕ່າງໆລົງຢູ່ໃນຮູບ, ອັນນີ້ກໍບໍ່ຄວນເຮັດເນາະ. ຫຼັງຈາກທີ່ເຮົາໂພສໄປແລ້ວ, ເຮົາສົ່ງລິງເຂົ້າໄປໃນກຸ່ມແລ້ວ, ທີມງານຣີວິວຈະຄອມເມັນເຂົ້າມາໃນໂພສຂອງເຮົາ. ສິ່ງທີ່ພວກເຮົາຕ້ອງເຮັດແມ່ນໃຈເຢັນໆເນາະ, ກົດຖືກໃຈໃຫ້ທຸກໆຄອມເມັນ ແລ້ວຕອບກັບທຸກໆຄອມເມັນໃຫ້ໄວທີ່ສຸດ. ຖ້າລູກຄ້າຖາມເຖິງລາຍລະອຽດ ຫຼືວ່າຖາມເຖິງລາຄາສິນຄ້າ, ເຮົາຈະບໍ່ຕອບລາຍລະອຽດ ຫຼືວ່າລາຄາສິນຄ້າຢູ່ໃນຄອມເມັນ, ໃຫ້ຕອບລູກຄ້າວ່າຈະສົ່ງເຂົ້າທາງຂໍ້ຄວາມສ່ວນຕົວ. ແລະ ເພື່ອໃຫ້ໄວໃນການຕອບກັບເນາະ, ແນະນຳໃຫ້ທຸກຄົນເຮັດຄຳຕອບຄອມເມັນໄວ້ ເພື່ອເວລາຄອມເມັນຈະໄດ້ກັອບປີ້ແລ້ວໄປວາງໄວ້. ເຮົາຈະມີສອງຕົວຢ່າງໃນການອິນບັອກເນາະ. ມາເບິ່ງຕົວຢ່າງທີໜຶ່ງກ່ອນ. ຫຼັງຈາກທີ່ລູກຄ້າທັກມາແລ້ວເນາະ, ເຮົາອາດຈະອິນບັອກເຂົ້າໄປວ່າ ສະບາຍດີເອື້ອຍເອເນາະ, ຕົວຢ່າງ ຢາສີຟັນປົກກະຕິລາຄາ 500 ບາດ, ເຮົາລວມກັນຊື້ຫຼອດໃຫຍ່ໆເນາະ ຈະໄດ້ລາຄາພິເສດ ຫຼອດລະ 350 ບາດເທົ່ານັ້ນ, ຫຼອດໜຶ່ງໃຊ້ຄຸ້ມຕັ້ງ 3 ເດືອນ, ເອື້ອຍຕ້ອງການຈັກຫຼອດນໍ ແລະ ສະດວກໃຫ້ນ້ອງສົ່ງຢູ່ໃສເນາະ. ຫຼືວ່າອາດຈະເຮັດຄືຕົວຢ່າງທີສອງເນາະ, ສະບາຍດີບໍ່ເອື້ອຍ? ອັນນີ້ເປັນຄົນທີ່ຮູ້ຈັກກັນເນາະ. ຢາສີຟັນຟອກແກ້ວຂາວນຳເຂົ້າຈາກອາເມລິກາ ປົກກະຕິລາຄາ 500 ບາດ, ເຮົາລວມກັນຊື້ຫຼອດໃຫຍ່ໆ ຈະໄດ້ລາຄາພິເສດ 350 ບາດເທົ່ານັ້ນ. ຫຼາຍໆຄົນທີ່ໄດ້ໃຊ້ເຫັນຜົນພາຍໃນ 2 ອາທິດ. ມັນຈະແຕກຕ່າງກັບແຜ່ນຟອກຂາວ ເພາະຂອງເຮົາບໍ່ມີສານເຄມີທີ່ເປັນອັນຕະລາຍ ເຊັ່ນສານຟອກແກ້ວຂາວ ຫຼອດໜຶ່ງໃຊ້ໄດ້ຄຸ້ມຕັ້ງ 3 ເດືອນ, ເອື້ອຍຕ້ອງການຈັກຫຼອດນໍ? ຄືກັນເນາະ. ອັນນີ້ກະເປັນເຕັກນິກໜຶ່ງໃນການຕອບຄອມເມັນເນາະ. ແລະ ທີ່ຜ່ານໄປແມ່ນການແນະນຳວິທີເລີ່ມຕົ້ນໃນການສ້າງກຳໄລຈາກການຂາຍປີກເນາະ ໃນການເຮັດໂຊຊຽວເຊລລິງ. ຄິດວ່າທຸກຄົນຄົງຈະໄດ້ຮັບຄວາມຮູ້ ແລະ ເຂົ້າໃຈໃນວິທີການໃນການເຮັດທີ່ຖືກຕ້ອງເນາະ ແລະ ນຳໄປຖ່າຍທອດໃຫ້ທີມງານຂອງຕົວເອງເນາະ ໄດ້ເຮັດໂພສແບບມີປະສິດທິພາບ ແລະ ເກີດຜົນຮັບຫຼາຍກວ່າເກົ່າອີກ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້, ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.